ຢູ່ລ້ານຫ້າເນາະ. ມີແຕ່ວ່າເຮົາຈ່າຍໃຫ້ເຈົ້າ 1,200,000 ແລ້ວກະໃດກັບບ່າວນິວແລ້ວບັດນີ້ເດີ. ໂດຍ ມອບໃຫ້ທາງບ່າວນິວຈ່າຍຕໍ່ພີ່ນ້ອງເອີຍ ເພາະວ່ານຳນ້ອງພັດໄຊເບິດແລ້ວ ເບິດເທົ່ານີ້ແຫຼະພີ່ນ້ອງເອີຍ. ນ້ອງນ້ອຍ ໄປເມືອໄປ. ຕົກລົງເຫຼືອເທົ່າໃດເຮີ້ຍ? ເມືອເລີຍນະ ຍັງເຫຼືອຢູ່ລ້ານຫ້າ ລາວຫຼຸດໃຫ້ 28,000. ລ້ານຫ້າແສນ 28,000. ແມ່ນ ລາວຫຼຸດໃຫ້ປາຍມັນລາວວ່າ. ໂດຍ ເອົາມາແທງ ມອບໃຫ້ເພິ່ນ ຖືວ່າປິດຈອບພີ່ນ້ອງເນາະ. ສຳລັບຂຶ້ນໂຄງຫຼັງຄາເຮືອນນ້ອງນ້ອຍພີ່ນ້ອງເອີຍ ແລະ ນຳເບິ່ງດູ ງົບນຳນ້ອງພັດໄຊຕອນນີ້ກະຄືເບິດແລ້ວພີ່ນ້ອງເນາະ ງົບເຮືອນນ້ອງນ້ອຍວ່າຊັ້ນຊະ. ບໍ່ຍັງຈັກກີບພີ່ນ້ອງເນາະ ກະຖືວ່າ ຂໍໃຫ້ພໍ່ໆແມ່ໆຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳລວຍເດີ ສາທຸ. ເອົາ ພີ່ນ້ອງເອີຍເນາະ ເປີດພາບມາອີກບາດນີ້ກໍ ປາໂທ້ ຖືວ່າລຽບຮ້ອຍພີ່ນ້ອງເນາະ. ແລ້ວລະບໍ່ ອັນນີ້ຄືວ່າແນວໃດພີ່ນ້ອງເນາະ? ແຕ່ເບິ່ງຊົງນີ້ຄືຊິແລ້ວແລ້ວພີ່ນ້ອງເອີຍ ເພາະວ່າລາວໃສ່ໄມ້ ອີຫຍັງເພິ່ນເອີ້ນ ປິດທວນປິດທຽນ ແລ້ວກໍໄມ້ອັນນີ້ກໍໃສ່ໄປແລ້ວພີ່ນ້ອງເນາະ. ໂທ້ ຖືວ່າງາມຢູ່ບໍ່ພີ່ນ້ອງເນາະ? ກະໂອເຄຢູ່ໃດ໋ ນ້ອງພັດໄຊວ່າເນາະ ກະງາມຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກ່ອນອື່ນເບິດກໍກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊພີ່ນ້ອງເນາະ. ພໍດີວ່ານ້ອງພັດໄຊໄດ້ເດີນທາງເຂົ້າມາຫາທາງນ້ອງນ້ອຍເພິ່ນກ່ອນ ຫຼັງຈາກທີ່ວ່າໄປຫາທາງນ້ອງສາຍຟ້າມາພີ່ນ້ອງເນາະ. ມາມື້ນີ້ຖືວ່າຮຽບຮ້ອຍບໍ່ພີ່ນ້ອງເອີຍ? ຄືຊິຮຽບຮ້ອຍເບິ່ງຊົງເນາະ. ໃສ່ແປ້ນລັອກແປ້ນລົມຮຽບຮ້ອຍເນາະ. ມັນຊິຍັງ ເຈົ້າວ່າຍັງຂ້າງນີ້ບໍ່ ຫຼືວ່າຈັ່ງໃດ? ຂ້າງນີ້ບໍ່ເນາະ? ເປັນຈັ່ງໃດ ແລ້ວລະບໍ່ນີ້ພໍ່ຊ່າງ? ຮຽບຮ້ອຍບໍ່? ຮຽບຮ້ອຍແລ້ວ 100%. ສະເພາະໂຄງຫຼັງຄາກັບອັດທວນໃສ່ພັດລົມ ຍັງແຕ່ມຸງ. ໂຕນີ້ໄດ້ສະ ບໍ່ໃສ່ບໍ່ ສະແປ້ນລົມໂຕນີ້? ບໍ່ໄດ້ ມຸງມາຮອດພຸ້ນແຫຼະ. ຮະ? ມຸງອອກມາພີ້ ເທື່ອມັນເສດໜ້ອຍໆ ແລ້ວເຮົາຈຶ່ງຕັດປ່ຽນໃສ່ຫັ້ນນະ. ເທື່ອມັນໄດ້ເຮົາດຶງໃສ່ເລີຍ ເທື່ອມັນຢ້ານແຜ່ນມັນບໍ່ແນ່ນອນເດ້ ເທື່ອເຮົາມຸງໄດ້ກໍ ມຸງມານີ້ ມັນຜິດກັນກໍບໍ່ຫຼາຍດອກ. ສົມມຸດຄອນມັນນີ້ 80 ເນາະ ມາພີ້ມັນເທື່ອມັນມີຢູ່ 81 82 ກໍໃຄແນ່ ຢ້ານແບບວ່າມັນອັນນັ້ນນະ. ບໍ່ພາວອັນ ແມ່ນ ໃສ່ທາງນີ້ເນາະ. ເວົ້າງ່າຍໆ ກໍເຮົາຂາມຸງ ມາແລ້ວ ແລ້ວບັດນີ້ນະ ແຜ່ນມັນສຸດຢູ່ໃສ? ສົມມຸດເຮົາເລື່ອມກັນເຂົ້າ ຄຳເຫຼືອຫຼາຍກໍ ໂຄງມັນລ່ອງ ເຮົາຈະກຽນ ມັນຍັງໄດ້ສັກໄດ້ມຸງ ຕັດໄປກ່ອນ ເຮົາໃສ່ມັນເຖິງບໍ່ເຂົ້າສາກເຂົ້າມຸງມັນກໍ ໂອເຄ ໂອເຄ ສູດລາວເນາະ. ແມ່ນ ເທື່ອວ່າມັນເທື່ອມີງົບມຸງເນາະ ນີ້ມຸງຊິພອກຊິແພັດກໍມີແຕ່ແບບນີ້ເນາະ. ເພາະວ່າອັນນັ້ນພີ່ນ້ອງເອີຍ ເຜື່ອໄວ້ ບາງເທື່ອຄັນວ່າມີງົບຊື້ອະນຸສອກອະນຸຊິງ ບາງເທື່ອໄດ້ມຸງຫັ້ນນະ ລະເຜື່ອໄວ້ເພິ່ນວ່າ ຖືວ່າຮຽບຮ້ອຍເນາະ. ແມ່ນ ແລ້ວແຕ່ດົນແລ້ວນີ້ ປະມານໝ່ອງ 12 ໂມງພຸ້ນແຫຼະ. ຫາກໍແລ້ວມື້ນີ້ເນາະ. ແມ່ນໆ ລົງມາກໍຄືເກົ່າ ຊິນອນກັບ ເມຍບັດໂທເມືອ ມີແຂກມານອນຢູ່ເດີ່ນເຮືອນຫັ້ນ ກໍເລີຍບໍ່ມີຜູ້ເຝົ້າເຮືອນ. ຜູ້ໃດແຫຼະນະ ຄືວ່າເຫັນຢູ່ ໃຜມານອນຢູ່ເດີ່ນ? ເຂົາເຈົ້າມາອະນາໄມທາງໄຟ ແລະ ທາງໄຟຟ້າແລ້ວສູງ. ສອງຄືນເດ້. ໄປ ໄປ ເຂົ້າໂຮມກ່ອນກໍໄດ້ ໄປ ຖືວ່າຮຽບຮ້ອຍເນາະ ປິດທວນໃສ່ອັນ ເບິດແລ້ວ ນັ້ນທາງນີ້ພີ່ນ້ອງເອີຍ. ເບິ່ງທາງນີ້ າຍດີ. ໂດຍ. ໃຊ້ຍາວໄປໃສລະຊະ? ເພິ່ນໄປໜອງຟ້າໜອງງາເລີຍນະ. ໄປລະ? ໂດຍ. ກຳລັງບອກວ່າໃຫ້ນ້ອງນ້ອຍທັກຖາມອ້າຍເພິ່ນແດ່ວ່າແມ່ເພິ່ນເຂົ້າໂຮງໝໍເປັນຈັ່ງໃດວະ. ໃນຂ້ອຍນີ້? ໂດຍ. ໂອ້. ເປັນໃດ ໄຄແດ່ລະບໍ່? ກະຊິວ່າໄຄກະຍັງບໍ່ໄຄ. ໄປມື້ເຊົ້ານີ້ກະອັນນັ້ນຍັງເມື່ອຍຢູ່ ໄປສົ່ງເຂົ້າໃຫ້ເພິ່ນກະ ເພາະວ່າມື້ຄືນນີ້ພໍ່ນອນເຝົ້າ. ເພິ່ນເປັນໄຂ້ຫຍັງ ຄືວ່າເຫັນໜ້າຜື່ນເຕັມຢູ່? ເພິ່ນເອີ້ນວ່າ ບ້ານເຮົາວ່າໄຂ້ອອກຕຸ່ມວ່າຊັ້ນ. ໄຂ້ອອກຕຸ່ມ ຄືວ່າອີ່ຫຍັງ ຄ້າຍໆແບບເປັນຜື່ນ ເປັນຜື່ນຂຶ້ນຫັ້ນນະ. ໂດຍ. ໄຄຄືກັນພີ່ນ້ອງເອີຍ ຊ່ວງນີ້ມີແຕ່ຄົນປ່ວຍຄົນເຈັບພີ່ນ້ອງ. ແມ່ນ ຊິວ່າໄຄກໍບໍ່ໄຄ ຍັງເມື່ອຍຢູ່. ມື້ວານນີ້ແຮງ ຊ່ວງແລງໆແຮງເມື່ອຍແຮງ ໄຂ້ຂຶ້ນ 39 ອົງສາ. ໂດຍ. ດີແຕ່ວ່າບໍ່ຊັອກ 40 39 40 ມັນຈະເລີ່ມຈາກຊັອກແລ້ວເດ້ ຄົນເຮົາເນາະ. ໂດຍ. 40 ອົງສານີ້ ມັນຮ່າງກາຍ ເມື່ອຍແຮງ ຫາຍໃຈກໍ ລະດັບ 40 ອົງສານີ້ ປໍ ຮ້ອນ. ແມ່ນ ຍັງບໍ່ໄຄປານໃດ ແລະ ຈັ່ງວ່າເຮົາມາແລ້ວກໍຊິເມືອແລ້ວ. ໂດຍ. ຈັກໜ້ອຍກໍໄດ້. ໃຫ້ດີເຊົາໄວໆ. ໂດຍ. ແມ່ນ. ໃຜກໍເຈີມໍລະສຸມຊ່ວງນີ້ກໍໄດ້. ແລະມັນຫຼີກລ່ຽງບໍ່ໄດ້ເລື່ອງແບບນີ້. ແມ່ນ. ມັນຊິວ່າມັນຊິເກີດຂຶ້ນມື້ໃດວັນໃດເທົ່ານັ້ນເອງ. ຄັນມັນຫຼີກລ່ຽງໄດ້ກໍຄືຊິບໍ່ມີໃຜຢາກເປັນເນາະ. ແມ່ນແຫຼະ. ມັນເປັນແລ້ວເຮົາກໍຢ່າມັນ ກໍ ແກ້ໄປ. ແມ່ນ ແກ້ໄຂພີ່ນ້ອງ ກໍເບິ່ງກັນໄປ. ຈັກຊິຈັກມື້ແລ້ວ ເພິ່ນວ່າ 4 ມື້ຫາ 7 ມື້ ປະມານທິດໜຶ່ງນະ ວ່າຊັ້ນ. ເວົ້າງ່າຍໆກໍເພື່ອຕຸ່ມມັນອອກເບິດນະ. ໂດຍ. ທີແລກຫາລະເມື່ອຍ. ຮະ? ຕ້ອງໄດ້ນອນໂຮງໝໍບໍ່? ແມ່ນ ນອນໃນໂຮງໝໍຫັ້ນແຫຼະ. ທີແລກຫາລະເມື່ອຍ ລາວເປັນວິນຊ່ວງຕອນເຊົ້າ ຕື່ນເຊົ້າມາແລ້ວເຮັດວຽກເປີດຮ້ານແລ້ວມັກເປັນວິນລາວວ່າ ສອງສາມມື້ນີ້ແຫຼະ. ແລ້ວບັດນີ້ມື້ທີສາມ ທີສີ່ ແລ້ວປິດ ມັກເປັນວິນ ແລ້ວປິດຮ້ານ ປິດຮ້ານແລ້ວມານອນຢູ່. ແຮງເມື່ອຍບາດນີ້ ເມື່ອຍມາເລີຍ. ໂດຍ. ຊິວ່າເຮັດວຽກ ເຮັດວຽກໜັກກໍ ປີນີ້ນະ ໃຜກໍເຈັບ ໃຜກໍເປັນໄດ໋ ມັນເກືອບວ່າຫຼາຍຄູ່ຫຼາຍຄົນໄດ໋ ແບບວ່າສ່ວນຫຼາຍກໍຄວາມດັນຂຶ້ນ ນັ້ນນີ້ ຫຼາຍຄົນໄດ໋ ພີ່ນ້ອງເອີຍ ເຫັນນະ. ໂອ້ ແມ່ບ່າວນິວກໍເປັນນະ ເພິ່ນເປັນ ໂດຍ ແບບແມ່ບ່າວວັດໄຊແບບເມື່ອຍວິນ. ເຮັດວຽກໜັກກໍໜ້າຊິມີສ່ວນ. ແມ່ນ. ມາແຕ່ດົນລະ? ມາແຕ່ຮອດຫວ່າງໃດນີ້ນະ. ເວົ້າແລ້ວກໍແມ່ເຈົ້າຂາຍເຄື່ອງຢູ່ຕະຫຼາດບໍ່? ແມ່ນ. ເພິ່ນໄປຂາຍເອງແລ້ວດຽວນີ້? ແມ່ນ ຂາຍ ເພິ່ນຂາຍເບື້ອງໜຶ່ງ ແລ້ວກໍຈ້າງຄົນຂາຍເບື້ອງໜຶ່ງນະ. ເຫັນຢູ່ທາງອັນມື້ວານນີ້ ຂ້ອຍໄດ້ໄປຫາແນມເບິ່ງອັນໄຂ່ເປັດ. ບໍ່ໄດ້ເຫັນເດ້ນາວນະ ລາວຢືນຕໍ່ໜ້າແບບເຈົ້ານີ້ແລ້ວ ລາວກໍນະຢືນຂາຍເຄື່ອງ ແລ້ວຈົນລາວທ້ວງ ໄປໃສລາວວ່າ. ຫາເລາະຢືນອັນເບິ່ງໄຂ່ເປັດຢູ່ ໄປຊື້ໄຂ່ເປັດໃຫ້ແມ່ເພິ່ນວ່າໃຫ້ກິນແລ້ວໃຫ້ຕຸ່ມມັນອອກໄວວ່າຊັ້ນ. ຈົນລາວທ້ວງ ເອົ້າ ກໍເລີຍວ່າຜູ້ໃດ. ເພິ່ນໄປຂາຍນ້ຳຂາຍຫຍັງຫັ້ນແຫຼະບໍ່? ແມ່ນ. ລົງຕະຫຼາດແຫຼະ. ຕະຫຼາດແລງເຂົາເອົາຂາຖີ່ແບບໃດນະ? ບໍ່ຮູ້ເລີຍ ເຂົາໄປຂາຍບໍ່? ລອງເບິ່ງວ່າ ຄິດເບິ່ງຊື່ໆນະ. ໂອ້ ທາງໃນຄືໂສກເສົ້າແທ້. ໂອ້ ໝົດມື້ໄດ໋ມື້ນີ້ ໂສກເສົ້າໝົດມື້. ເປັນບໍ່? ຖືໝາກເສົາອີກແລ້ວ. ອ້າວ ວານນີ້ເຮັດຫຼາຍໂພດ. ມາມື້ນີ້ຢືນກົ້ມກໍຊິຮາກ. ຢືນກໍຊິລົ້ມ ກົ້ມກໍຊິຮາກ. ໄປກັບໃຜຫັ້ນນະ? ຄືໄປເຮັດດຶກໆໆໆຄັກແທ້. ບໍ່ ໄປຫໍ່ຕົ້ມ. ໃຫ້ມານັ່ງພີ້ດູພີ້ ມາ ຄືວ່າທາງພຸ້ນເນາະ ແຈ້ງໆ ທາງນີ້ກໍໄດ້ ທາງນີ້ກໍໄດ້. ໂອເຄ ທາງນີ້ກໍໄດ້ ມາ. ນັ່ງກໍໄດ້ ຢືນກໍໄດ້. ໂອ້ຍ ຖາມແມ່ອ້າຍເພິ່ນເປັນຈັ່ງໃດ? ວ່າຊິຖາມອ້າຍເພິ່ນ. ເປັນຈັ່ງໃດວ່າອ້າຍແມ່ເຈົ້າ ໄຄແດ່ລະ? ກໍຍັງບໍ່ໄຄ. ໄມຢູ່ໃສ? ເປັນໄຂ້ ສະບາຍ ເປັນໄຂ້ຕຸ່ມວ່າຊັ້ນ. ຕຸ່ມເມື່ອຍ. ໂດຍ. ອາກາດມັນຮ້ອນນະ. ຈັ່ງວ່ານີ້ແຫຼະ. ຮ້ອນຍາມນີ້. ແມ່ນ ຮອດມື້ມັນຊິເປັນ. ບ້ານເຮົາກໍຫຼາຍຄົນທີ່ເປັນ ເປັນເມື່ອຍ ເປັນຄວາມດັນຂຶ້ນ. ຈັກມື້ຊິເຊົານະ. ຂາດບໍ່ໄດ້ເລີຍ. ຮຽບຮ້ອຍເນາະ ເຮືອນໂຕເນາະ. ໂດຍ. ດີໃຈຢູ່ບໍ່ບາດນີ້? ຖືວ່າ ເສົາກໍ ເສົາກໍ ຂຶ້ນມາອີກກ້າວໜຶ່ງເນາະ. ໂດຍ. ຖືວ່າຂຶ້ນໂຄງຮຽບຮ້ອຍແລ້ວພີ່ນ້ອງເອີຍ ບາດນີ້ກໍຍັງແຕ່ຂັ້ນຕອນຕໍ່ໄປກໍມຸງບາດນີ້ເນາະ. ໂດຍ. ມີໃຜມາແຈ້ງຂ່າວດີຫຍັງເພີ່ມເຕີມຢູ່ບໍ່? ມີ ມື້ນຳບ່າວຕາ ແຕ່ມື້ດົນໆເຕີບແລ້ວ. ມື້ດົນໆເຕີບແລ້ວ. ໂດຍ. ເພິ່ນແຈ້ງຂ່າວດີຫຍັງ? ມີສົມທົບຊື້ສັງກະສີບໍ່? ຊື້ສັງກະສີເທົ່າໃດຫັ້ນນະ? 4000. 4000 ບາດ. ໂອ້ ຈັກຊິເບິດເທົ່າໃດເນາະ ເອົາລູກຊິງກໍໄດ້. ໂດຍ. ຮູ້ແລ້ວບໍ່ ລາຄາລູກສອງລູກຊິງ? ຫາລືມລະ. ລືມໄດ໋. ໃຜບອກ? ບ່າວຕາ. ອໍ ເພິ່ນຂາຍເປັນໄດ້ເປັນແມັດເດ້ ຕັດຕາມຄວາມຍາວຂອງເຮືອນແຫຼະ. ແຕ່ ຄ່າລູກຊິງບວກຄ່າຊ່າງລະດັບ 20000 ຜູ້ຈັກ 25000 ລົງມານະ ນັ້ນ ບວກຄ່າຊ່າງນຳ ຄ່າຊ່າງກໍ 7000 8000 ແຕ່ວ່າເອົາຕົວລູກຊິງກ່ອນເນາະ. ໂດຍ. ໄດ້ວັດສະດຸກ່ອນວ່າຊັ້ນຊະ. ບໍ່ໄດ້ອີ່ຫຼີກໍຄືຊິຈຸບຢູ່ດອກ ບັດນີ້ງົວສາມໂຕຫາກະ ລູກຊິງຫາກະ. ແມ່ນ. ແຕ່ຕະກີ້ວ່າບໍ່ມີອັນ ບໍ່ໄດ້ຂຶ້ນໂຄງ ຢ້ານມັນບໍ່ພໍ ລູກສອງລູກຊິງ. ຄັນຊິໄດ້ກໍງົວໂຕດັງໆແຫຼະຊິໄດ້ນີ້. ແມ່ນບໍ່? ຄາດໄວ້ແລ້ວບໍ່? ມາ ກັນກ່ອນ ເອົາມາໃສ່ແລ້ວນີ້ເນາະ ພໍໄດ້ຊຸມໂຕເອງຫັ້ນແຫຼະ ບັດມາເຮັດໄຮ່ເຮັດນາ ພໍໄດ້ອັນມາຊົນຝົນ. ໂດຍ. ຄັນບໍ່ອັນໄດ້ກໍ່ໄດ້ຫຍັງກະ ຜ້າກະຈາດແລ້ວໄປຊື້ມາສີ່ແຜ່ນ ແອ້ມນອນ. ເອົາ ກໍໄຄກວ່າຢູ່ຖຽງນາຢູ່ເດ້ ຖຽງນາກໍໄວລື່ນກັນຫຼາຍເນາະ. ໂດຍ. ເອົາ ມື້ໃດໄດ້ພາຍຸເຂົ້າ ພາກັນບໍ່ຮູ້ໝ່ອງຢູ່ວ່າຊັ້ນ. ປຽກມັນເນາະ. ຜ້າກະຈາດມາຕອກໃສ່ນີ້ສີ່ແຜ່ນນີ້ກະນອນໄດ້ແຫຼະ ຫ້ອງນອນ ຢູ່ຫ້ອງນ້ຳ. ເອົາ ພາກັນຄິດຢູ່ເດ້ ໂອ້ຍ ໄປລີ້ຢູ່ຫ້ອງນ້ຳວ່າຕອນນັ້ນ ນອນຢູ່ຫັ້ນ ໂອ້ຍ ນອນຫ້ອງນ້ຳ. ຊ່າງຈະບໍ່ເອົາແໜບມາບໍ່? ຢູ່ ຢູ່ ມາ ມາກ່ອນ ໜວດຫຼາຍໂພດເລີຍ. ເອົາ ຖືວ່າແລ້ວ ແລ້ວກໍມີແຕ່ຊິໄດ້ຈ່າຍຄ່າຊ່າງພຸ້ນແຫຼະ ສະບາດນີ້ບໍ່? ໂດຍ. ຄ່າຊ່າງເພິ່ນເບີກໄປແລ້ວມື້ນັ້ນ 4000 ບາດ ພີ່ນ້ອງເອີຍ. ໃສ່ ນັ່ງພີ້ແຫຼະ ສຳຈັ່ງວິດກັນບໍ່? ມາ ພໍ່ຊ່າງມາ ໄປຈັບອັນນັ້ນໃຫ້ເຮົາເລີຍນີ້ເດີ ຂາເຮົາຫັ້ນແຫຼະ ຂາເຮົາ. ເອົາ ຂາເຮົາ ຂາເຈົ້າ ຂາເຮົາຢູ່ພຸ້ນເດ້. ມີຈັກຂາ? ປະໄວ້ ໂອ້ ຫຼາຍຂາບໍ່? ຫົກ ຫ້າຂານະ ສາມ ອັນນີ້ສອງ ສາມ ສອງ ຄົນຫ້າຂາ. ໂອ້ ຂາໂຕນີ້ກໍບໍ່ໄດ້ອີກແລ້ວ ບໍ່ໄດ້ອີກແລ້ວ ມັນເລີ່ມຫັກແລ້ວ ຂາໂຕນັ້ນກະ ຂານີ້ນະ ຂາກ້ອງ ເປັນຂາກ້ອງກໍເລີ່ມຫັກແລ້ວນີ້ນະ ພີ່ນ້ອງເອີຍ ໄປໃຜໄປມັນເລີຍ. ໃຫ້ກໍໄດ້. ຕັ້ງກ່ອນ. ໂອ້ ທາງນັ້ນຕື່ນເລີຍ. ມານັ່ງຟັງ. ຄ່ານັ້ນເດີ ຄ່າຕັ້ງເດີ. ຮະ? ຄ່າຕັ້ງ ຄ່າຕັ້ງ. ນອນຈັກຊົ່ວໂມງແລ້ວ? ໂອ້ຍ ໄດ້ບໍ່ 30 ບໍ່ຮອດຊ້ຳ. 30 ຊົ່ວໂມງ. 30 ນາທີບໍ່ຮອດຊ້ຳ. ເກັ່ງ ກໍໄດ້ວ່າ 30 ຊົ່ວໂມງ. 10 ນາທີ. ອັນ ວິລະພັນເດີ. ເຈົ້າກໍລວຍ ວິລະພັນ. ຍັງຫາກະຊ່າງ ຈົກມາໂລດ ວິລະພັນ. ຈະນອນຈັກນາທີ ຈັກຊົ່ວໂມງແຫຼະ? ແຕ່ຢ່າໄປໄກແທ້ນະ ມາໃກ້ໆ ພີ້ກໍໄດ້ ບໍ່ຊ່າງ. ເປັນຫຍັງ? ອາກາດຮ້ອນ ຢູ່ໄກກັນນະ. ບໍ່ແມ່ນຫຍັງ ກ້ອງມັນຊິບໍ່ເຫັນ ເພາະມັນມືດ ມັນມືດຫັ້ນນະ. ໂອເຄ. ແດງຢືນຕົກຢູ່ນະ. ນີ້ ນີ້ນະ ດຽວ ຊຸບ ໂອເຄ ມາ ຈະອອກມາພີ້ຈ້ະຮະ. ບໍ່ຢືນເລີຍບໍ່? ນະ ໄປນັ່ງຫັ້ນກໍໄດ້. ເບິ່ງກ້ອງຂ້ອຍກ່ອນບາດໜຶ່ງ ມັນຄັກຢູ່ບໍ່? ໄດ້ລະ. ໂອເຄ ນັ່ງທ່າເພິ່ນກໍໄດ້ ດຽວ ນັ່ງໂລດ ນັ່ງອະໄລກໍໄດ້ ຕາມສະບາຍ. ຖືວ່າແລ້ວແລ້ວ ກໍມີແຕ່ຈ່າຍເງິນແລ້ວບັດນີ້ພີ່ນ້ອງເນາະ. ມີແຕ່ວ່າສົມມຸດວ່າໄດ້ມຸງໄດ້ຫຍັງອີກນະ ຄ່າສ້າງອາດຈະຍັງເທົ່າໃດ 7000 ບໍ່ ເຂົາເຈົ້າຊິໃຫ້ ແມ່ນວ່າຊິໄດ້ມຸງພີ່ນ້ອງເອີຍ ເວົ້າເລື່ອງຂອງອະນາຄົດ. ຍັງເທົ່າໃດບັດນີ້? ມື້ນັ້ນຈະເບີກໄປ 4000 ບໍ່? ເອີ 4000 ກໍຍັງຢູ່ 8000 ຍັງຢູ່ 4000 ຍັງຢູ່ 8000 ພຸ້ນ. ອໍ ຕາຍເນາະ ເວົ້າຊິ ເບີກໄປ 4000 ກໍຍັງ 3000 ແລ້ວເນາະ. ແມ່ນໆໆ ແມ່ນແຫຼະ ວ່າຊິຍັງເຫຼືອ 4000. ແຕ່ນ້ອງນ້ອຍວ່າ 8000 ໃຊ່ວ່ານ້ອງນ້ອຍເວົ້າວ່າມື້ນັ້ນວ່າສ້າງລຸ້ນໃຫ້ວ່າຊັ້ນ. ເອີ ຕອນນີ້ກໍຍັງບໍ່ຢາກໄຫວນະ. ຕົວອ້າຍບໍ່ຊະ ຕົວວ່າບໍ່ສ້າງລຸ້ນໃຫ້ 1500 ບໍ່ແລ້ວ ສ້າງ ເອີ ຊິລຸ້ນໃຫ້ຊະ. ສະຫຼຸບຍັງເທົ່າໃດບັດນີ້? ຍັງເທົ່າໃດສະຫຼຸບ? ບໍ່ ຍັງ 3000 ຍັງ 3000. ລະເບີກໄປສີ່ ໄດ້ຍັງເຫຼືອ 3000. 3000 ກໍເທົ່າໃດ? 3000 ສັບມາແດ່ ສາວເບວ. ປ້າ ສັບຈົນຮ້ອນ. ໂອ້ ຮ້ອນນະ ອາກາດຮ້ອນ. ໂອ້ ຄູບານ້ອງນ້ອຍ ຍັງ 4000 ເນາະ ເວົ້າຈອກລາກໃຫ້ໜ້ອຍ ຫຼຸດບໍ່ໄດ້ບໍ່? ໂອ້ ຍອມລະ ຍອມບໍ່? ຍັງບໍ່ໄຫວ ມາພໍໄດ້ແຕ່ຄ່ານ້ຳມັນກັບຊື້ກິນແຕ່ລະມື້. 3900 ໄປ ນ້ອງນ້ອຍ ຕໍ່ດູນ້ອງນ້ອຍ ຕໍ່ ຕໍ່ເດີ. ເອີ ລາວຊິຫຼຸດໄດ້ ລອງຕໍ່ດູ ພໍສ້າງ 5000 ໄປ. ໂທ້ ມີຫຍັງ 5000? ເອົາ 5000 ເອົາຕໍ່ຫຼຸດລົງໄປຫຼຸດຂຶ້ນນີ້. ໂອ້ ຂ້ອຍແຮງຊິທຽວມາເຮັດໃຫ້ມັນແລ້ວ ປູຮອດກະໂຫຼພຸ້ນແຫຼະ. ໂອ້ ເອົ້າ ຄັນຕໍ່ມາຂຶ້ນໃຫ້ 5000 ດຽວຢູ່. ຕໍ່ລົງແລ້ວມັນໄປໃຫ້ຕໍ່ຂຶ້ນໄດ້ ຕໍ່ໄດ້ໃຫ້ຕົວເອງລຸກ ຕາຍ. ຄັນວ່າຊື້ ຄັນວ່າໄປຊື້ລົດຫາກະ ເຂົາເວົ້າມາອັນ 200,000 ຕໍ່ຂຶ້ນ 210,000 ນີ້ບໍ່ແຮງເນາະ. ໂອ້ ດີແລ້ວ ລວຍ. ບໍ່ ມັນຈະຄ້ຳຈັ່ງຄູນ ຄົນຂາຍ ຄົນຂາຍຫາລວຍ. ແມ່ນ. ເອີ ທານໄດ້ຫຍັງກິນທ່ຽງມື້ນີ້? ແກງໜໍ່ໄມ້ກັບໝາກຮວກ. ເອີ ໃຜເຮັດແກງໜໍ່ໄມ້? ແມ່ນ ເຮົາໄປຫາໜໍ່ໄມ້. ແກງໜໍ່ໄມ້. ເຈົ້າບໍ່ໄປຫາ ເຫັດປວກບໍ່ໄດ້ອອກບໍ່ດຽວນີ້? ເຊົາອອກແລ້ວ. ຍາມມັນແລ້ວ ຝົນຕົກອີກບາດນີ້ພຸ້ນແລ້ວບໍ່? ແມ່ນແຫຼະ ເຫັດປວກໃຫຍ່ແລ້ວບາດນີ້. ບໍ່ ກີ້ນີ້ກໍໃຫຍ່ເຕີບ ມັນເປັນໂພນ ປວກໂພນ ເຫັດປວກຂາວ. ຂາວ ປວກໂພນ ມັນນີ້ປວກດົງບໍ່? ເອົາ ເອີ ວານນີ້ຈົນຢາກໄຫ້ພຸ້ນນະ ຈັກບໍ່ເລັບຊິດອນ ຕອກມື ຕອກ ຕອກມື ຕອກເທື່ອໜຶ່ງຟາດສອງເທື່ອ. ໂອ້ ຈົນຊັກໄດ້ ຕອກມືຕົວເອງ. ແມ່ນ ໄປຕອກຊະມືຕົວເອງ ວ່ານີ້ແຫຼະ. ດຽວເບິ່ງຄ້ອນຕີ ປະໂທ້ ຄັນມັນຫຼາຍດວງພຸ້ນແຫຼະ. ດຽວເພິ່ນຊິຈັກຊິຕົກໃສ່ແລ້ວ ມີດວງດຽວກໍຢ່າຊະ ແບບມັນຢູ່ຍາກເດ້ ເຮົາຕອກ ກໍເລີຍໄມ້ມື ເຮັດກັບໃຜສະວານນີ້? ໂອ້ຍ ໄດ້ເພິ່ນແຫຼະຊ່ອຍ ເພິ່ນ ພໍ່ນ້ອງນ້ອຍບໍ່ຂຶ້ນວານນີ້? ແມ່ນ. ເອີ ເຮົາກໍເບິ່ງແຄ່ໃນຄລິບຜ່ານໆ ໃຜ ຄືວ່າຊ່າງຫຼວງກໍຄືວ່າເຫັນຢູ່ໂຮງໝໍຜູ້ວານ. ແມ່ນ. ເພິ່ນວ່າໃຜຂຶ້ນ ເພິ່ນວ່າຄົນງານໃໝ່ບໍ່ວະ. ເຈົ້າກໍຂຶ້ນໄດ້ເຊີຍເຈົ້າກໍເນາະ. ເຈົ້າເຫັນແລ້ວ ເຈົ້າໄປຖ່າຍ ໂອ້ ຄົນໄປເຊືອກ ຄົນໄປພັນໄປໄມ້ເຊືອກ. ໂອ້ ເກັ່ງຢູ່ໄດ໋ຊະເນາະ. ເຮັດເອງກໍເປັນບໍ່ຈັກຊະນີ້ບໍ່? ເຮັດເອງກໍເປັນບໍ່ຈັກ ເປັນຢູ່. ຮະ? ເອີຍ ໄດ້ຢູ່ ຄັນມີອັນງົບຊື້ລົດຊິງນີ້ ຊື້ໃຫ້ເຮັດເອງເຮັດໄດ້ບໍ່? ອ້າວ ບໍ່ມີເງິນຈ້າງຊ່າງໃຫ້ເດ້ສາບາດ. ເຊົ່າຊ່າງມາ ເຊົ່າຊ່າງ ບໍ່ມີເງິນຈ້າງຊ່າງແລ້ວເຊົ່າເອົາຕິ. ເອີ ຄວາມຄິດດີວ່າ ບັດໂຕນີ້ມັນຄິດໄດ້ເນາະ ນ້ອຍເອີຍ. ບັດບອກໃຫ້ລາວຕໍ່ຄ່າຊ່າງອີກ ເພິ່ນວ່າຕໍ່ຂຶ້ນ ເມື່ອຍນຳຄົນ. ເອີ ແນວນັ້ນກໍຊ່າງກໍຊິພຽວມະນຸດຢູ່ດອກ ຄັນຫຼຸດຫຼາຍກໍບໍ່ໄຫວແລ້ວ ເມຍແຮງໄລ່ເຫັນຢູ່ ເຫັນໃນຄລິບຊ້ຳແຮງຄັກດຽວນີ້ ຕີງເທົ່າໃດກໍບໍ່ໄດ້ ຊື້ແປ້ງນົວກໍໄດ້ແຈ້ງ. ໂອ້ຍ ຂ້ອຍວ່າຄັກໂພດຫຼາຍແບບຢູ່ ເຮັດແນວໃດ ບໍ່ຕິແລເງິນຄຸມື້ນີ້ ເພິ່ນໄດ້ລູກນ້ອຍນີ້ ຈະເນາະ ຕິແລ ເຮົາເອງກໍເຕັກແລ ເດືອນນີ້ ມີແຕ່ບໍ່ໄດ້ໄປຮອດວຽກຮອດງານ ຈັກຊິໄດ້ກົດນຳໝູ່ຫຼືບໍ່ ພີ່ນ້ອງເອີຍເນາະ. ຕາຍໂລດເດືອນນີ້ຍັງວ່າ ຊິແລ່ນຫາໝູ່ກໍຍາກ. ເອີ ເຫັນວ່າຫາ ເງິນຄຳຫາ ນັບມື້ແຮ່ງຫາຍາກ ຊ່ອຍເພິ່ນ ຊ່ອຍເພິ່ນ ເພິ່ນ ເງິນນະບໍ່ອຶດ ໄປຫາຍາກເນາະ. ຊ່ອຍ ເງິນຢູ່ໃນອາກາດ ຄືເພິ່ນເວົ້າຫັ້ນແຫຼະ ອຶດຄືກັນ ເງິນຢູ່ໃນອາກາດເພິ່ນວ່າ. ຜູ້ໃດມີຄວາມສາມາດກໍຄວ້າມັນມາ ແຕ່ເຮົານີ້ຄືຊິຍາກ ບໍ່ມີຄວາມສາມາດພໍ. ແມ່ນ ຄິດໄປ ຈັກຊິແນວໃດ ພໍໄດ້ເຄິ່ງໜຶ່ງເປັນຮູບຮ່າງກໍມີແຮງນະ ເຮືອນກະ ມັນ ໂອ້ຍ ຢູ່ປະໃຫ້ກຳມະກອນເພິ່ນທາງເຂົ້າຢູ່ວານຊືນນີ້ກໍບໍ່ໄດ້ໄກເພິ່ນເລີຍ ຈັກໄດ້ຄືນໄດ້ ສອງມື້ສາມມື້ ເນາະ ຢ່າ ໜ້າຊະ ແຮງແລ້ວບາດນີ້. ແຕ່ວ່າທາງນ້ອງພັດໄຊກໍຊິຈ່າຍທັງຄ່າຊ່າງ ພໍ່ຊ່າງເພິ່ນເລີຍພີ່ນ້ອງເນາະ. ວ່າມື້ນັ້ນເພິ່ນເບີກໄປແລ້ວ 2,700,000 ຊະ ຕົວເລກກົມໆ ເພິ່ນເບີກໄປ 4,000 ບາດເດ້ພີ່ນ້ອງເອີຍ 2,750,000. ເປັນເງິນນຳນ້ອງພັດໄຊເຫຼືອຕອນນີ້ຫາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ຍັງເຫຼືອຢູ່ 1,210,000 ພີ່ນ້ອງເອີຍ ມື້ນັ້ນເນາະ ເພາະວ່າ 40 ເດ້ເນາະ ພໍ່ຊ່າງເນາະ 2,740,000 ເນາະ. ຈະໄລ່ເລດເທົ່າໃດ? ເທົ່າໃດເລດ? 85 ບໍ່? 85 ໝົດນະ. ເດ້ 4,000 ບາດ. ວ່າເງິນເທົ່າ 85 ຜູ້ບໍ່? ບໍ່ໄດ້ເດ້ ຂ້ອຍໄປແລກມື້ເຊົ້ານີ້. ໂອ້ ຂ້ອຍແລກມາຢູ່ ຂ້ອຍໄປແລກ ຂ້ອຍໄລ່ໃຫ້ລາວຊື້ມື້ນັ້ນ ບໍ່ຮູ້ເດ້. 678,000. ຂ້ອຍໄປແລກມື້ເຊົ້ານີ້ຫາກະໄດ້ແຕ່ 82 ໜຶ່ງ ບໍ່ແມ່ນ 82 ບໍ່ເຈົ້າ 682 ແຫຼະ ມື້ເຊົ້ານີ້. ໄລ່ໃຫ້ລາວມື້ນັ້ນ 685 ຫຼຸບຫຍັງວະ ຕົວເອງນີ້ຫຼຸບ. ເນຍ ເອົາເງິນບາດໃຫ້ກໍເອົາເນາະ ໃບດຽວໃສ່ຖົງໄປສະບາຍ. ເງິນບາດນີ້ແຮງແລ້ວແຫຼະ ເງິນບາດນີ້ ມີແຕ່ບາດແທ້ໃນໂຕນີ້. ບາດມີບາດບໍ່ມີບໍ່? 600,000 ເອີຍ 4,000 ບາດເນາະ. ກໍຍັງຄາຄໍຢູ່ ດາວຂອງຫວຽດຂອງແກ້ວນີ້ ບໍ່ດາວເລີຍກໍດີແຫຼະ. ມື້ນີ້ຊິຄູນສຳເລັດຮ້ານແລ້ວ ມື້ນີ້ 682 4,000 ກຳຕົກຢູ່ 2,728,000 ປາຍນີ້ໄດ້ບໍ່ ປາຍມື້ນີ້ 28,000. ອີງຕາມປະມັນໜ້ອຍ ບໍ່ແລ້ວເນາະ ຕ້ອງຖາມມັນ ອັນນັ້ນໄດ້ເນາະ ນ້ອງນ້ອຍ ຕ້ອງຕໍ່ລູກນ້ອຍ 28,000 ນີ້. ພໍ່ຊ່າງ ຫຼຸດນະ. ກໍແລ້ວ ຫຼຸດໃຫ້ລູກໃຫ້ຫຼານເດ້. ເອົາແຕ່ 2,700,000 ເນາະ. ໄດ້ ນະດອກ ຫຼຸດໃຫ້ລູກໃຫ້ຫຼານ. 2,700,000 ກະລົບ ເອີຍ ລົບ 1,200,000 ເອົາ ລົບ 1,200,000 ເຫຼືອຢູ່ 1,500,000 ເນາະ. ມີແຕ່ວ່າເຮົາຈ່າຍໃຫ້ເຈົ້າ 1,200,000 ແລ້ວກະໄດ້ກັບບ່າວນິວແລ້ວບັດນີ້ເດີ. ໂດຍ ມອບໃຫ້ທາງບ່າວນິວຈ່າຍຕໍ່ພີ່ນ້ອງເອີຍ ເພາະວ່ານຳນ້ອງພັດໄຊເບິດແລ້ວ ເບິດເທົ່ານີ້ແຫຼະພີ່ນ້ອງເອີຍ. ນ້ອງນ້ອຍ ໄປເມືອໄປ. ຕົກລົງເຫຼືອເທົ່າໃດເຮີ້ຍ? ເມືອນີ້ແຫຼະ ຍັງເຫຼືອຢູ່ 1,500,000 ລາວຫຼຸດໃຫ້ 28,000. 1,528,000. ແມ່ນ ລາວຫຼຸດໃຫ້ປາຍມັນລາວວ່າ. ໂດຍ ເອົາມາແທງ ມອບໃຫ້ເພິ່ນ ຖືວ່າປິດຈັອບພີ່ນ້ອງເນາະ. ສຳລັບຂຶ້ນໂຄງຫຼັງຄາເຮືອນນ້ອງນ້ອຍພີ່ນ້ອງເອີຍ ແລະ ນຳເບິ່ງດູ ງົບນຳນ້ອງພັດໄຊຕອນນີ້ກະຄືເບິດແລ້ວພີ່ນ້ອງເນາະ ງົບເຮືອນນ້ອງນ້ອຍວ່າຊັ້ນຊະ. ບໍ່ຍັງຈັກກີບພີ່ນ້ອງເນາະ ກະຖືວ່າບໍ່ມີແລ້ວ. ເທົ່າໃດ ເທົ່າໃດ? ນັບເບິ່ງໄດ້ ບໍ່ພໍເທົ່າໃດ ຂາດເທົ່າໃດ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ລ້ານສອງ ລ້ານສອງ. ເອົາບໍ່ນ້ອງນ້ອຍ ປາຍມັນ 10,000 ເອົາບໍ່ 10,000? ບໍ່. ຮະ? ບໍ່. ສອງ ສີ່ ຫົກ ແປດ ເກົ້າ ມີແຕ່ 9,000. ບໍ່ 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 ບໍ່. ເອົາໄປຊື້ຂະໜົມໄປ. ບໍ່ ເອົາລະ. ໃຫ້ອ້າຍບໍ່? ເຫຼືອປາຍມັນໃຫ້ອ້າຍ ເອົາປາຍໄປເຫຼືອ 10,000 ເດ້ມື້ນັ້ນນະ. ເພາະບໍ່ມີໃບ 10,000 ເດ້ ໃຫ້ກັບ ຈະໄດ້ຂະໜົມອົມ ໄປຊະເນາະ. ມີແຕ່ວ່າຂອບໃຈພໍ່ຊ່າງຫຼາຍໆນະ. ຄັນວ່າມີໂອກາດ ຄັນວ່ານັ້ນກະຮ່ວມງານກັນອີກພຸ້ນແຫຼະ ຄືໃໝ່ພຸ້ນແຫຼະພີ່ນ້ອງເນາະ. ຄັນວ່າເພິ່ນຊິມີບຸນວາສະໜາ ເຕັມມຸງຄືໝູ່ ພີ່ນ້ອງເອີຍ. ຄັນວ່າມີງານມີຫຍັງ ກໍດຽວຊິຕິດຕໍ່ຫາອີກເດີ. ຄັນຊິມີທາງນີ້ກໍໄດ້ ໄດ້ຂອບໃຈຫຼາຍໆ ພໍ່ຊ່າງ. ໄປ ມີແຕ່ວ່າໃຫ້ທາງນ້ອງນ້ອຍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເບິດທຸກຜູ້ທຸກຄົນເດີ ທີ່ວ່າເພິ່ນຊ່ອຍເຈົ້າ ໂດຍ ມາໂດຍຕະຫຼອດຫັ້ນແຫຼະ. ຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ. ຂໍໃຫ້ພໍ່ໆແມ່ໆຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ, ລ່ຳລວຍເດີ. ສາທຸ. ສາທຸ. ເອົາ ທາງນ້ອງບັດໄຊເນາະ ກໍຕາງໜ້າເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນເນາະ ທີ່ໄວ້ເນື້ອເຊື່ອໃຈໃຫ້ທາງນ້ອງບັດໄຊເປັນສະພານບຸນມາໂດຍຕະຫຼອດ. ຂໍໃຫ້ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈດີທຸກຄົນທຸກທ່ານ ຈົ່ງຢູ່ດີມີແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ, ລ່ຳໆລວຍໆເດີ. ຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພ, ຜູ້ອື່ນຂ້າງເຈັບກໍຂໍໃຫ້ເຈົ້າຂ້າງໄດ້, ຜູ້ອື່ນຂ້າງໄຂ້ໃຫ້ເຈົ້າຂ້າງມີ, ໃຫ້ເຈົ້າໄດ້ເປັນເສດຖີຮ້ອຍລ້ານພັນລ້ານເດີ ເບິດສູ່ຜູ້ສູ່ຄົນ. ສາທຸ. ສາທຸ. ໂດຍ ໂດຍ ໂອເຄ ໄດ້ແລ້ວ. ມີແຕ່ວ່າພຸ້ນແຫຼະພີ່ນ້ອງເອີຍ, ດຽວຈັ່ງວ່າກັນຕໍ່ ເຮົາມີງົບມີຫຍັງມາເນາະ. ໂດຍ. ໄປຊະພີ່ນ້ອງເອີຍ, ລ່ຳລາແລ້ວ ທາງນ້ອງບັດໄຊກໍຊິຂໍປິດຄລິບ ຈົບຄລິບໄວ້ພຽງເທົ່ານີ້ພີ່ນ້ອງເອີຍ. ຜິດພາດປະການໃດຂໍໂທດຂໍອະໄພນຳເວລາອີກເທື່ອໜຶ່ງເນາະ. ໄປແລ້ວ ສະບາຍດີເດີພີ່ນ້ອງເດີ.